ຄລິບນີ້ກໍຊິມາແນະນຳວິທີການກອກ ບໍ່ແມ່ນການກອກ ກ່ອນທີ່ເຮົາຈະໄປເຮັດໃບມອບອຳນາດການຖອນເງິນເນາະ. ສຳລັບທຸກຄົນທີ່ຢືນຢັນຕົວຕົນຜ່ານແລ້ວເນາະ ກໍໄປເຮັດຂັ້ນຕອນຖັດໄປໄດ້ເລີຍເນາະ. ເລື່ອນມາໂຕທີ່ຂ້າງລຸ່ມເນາະ. ອັນນີ້ເປັນໜ້າໂປຣໄຟລ໌ໜ້າແລກຂອງເຮົາເລີຍ ເວລາເຮົາລັອກອິນເຂົ້າໄປເນາະ ມັນກໍຈະເປັນໜ້າແລກແບບນີ້. ແລ້ວເຮົາມາຕິກໃສ່ຄຳວ່າ ຈັດການໃບມອບອຳນາດໃນການຖອນເງິນຊາວ ສປປ ລາວເນາະ. ອັນນີ້ສຳລັບຄົນທີ່ເປັນຄົນລາວເດີ ຕິກເຂົ້າໄປໄດ້ເລີຍເນາະ. ແລ້ວສຳລັບອັນນີ້ກໍອ່ານລາຍລະອຽດກ່ຽວກັບອັນໂຕນີ້ເນາະ ຫຼືວ່າເອກະສານໃບມອບອຳນາດທີ່ໃຊ້ໃນການ ຊິໃຊ້ເອກະສານຂອງປີປັດຈຸບັນເນາະ. ເຮົາສາມາດຄລິກເຂົ້າມາໂຫຼດຢູ່ໃນນີ້ໄດ້ເລີຍ ຄລິກເຂົ້າມາໂຫຼດຢູ່ໃນນີ້ໄດ້ເລີຍ. ບໍ່ໄດ້ ບໍ່ເປັນຫຍັງ ບໍ່ໄດ້ ບໍ່ໄປ ບໍ່ເອົາເນາະ. ກະນີ້ ຖ້າຫຼັງຈາກທີ່ເຮົາຂຽນແລ້ວ ເຮົາກໍຈະມາແນບແຕ່ລະຂັ້ນຕອນນະ ຄລິກເບິ່ງຕົວຢ່າງເນາະ. ຖ້າຫາກບໍ່ແນ່ໃຈວ່າເຮັດແບບໃດ ເຮົາຄລິກເບິ່ງຕົວຢ່າງແຕ່ລະຂໍ້ ເນຍ ເວລາຄລິກໄປກໍຈະເປັນປະມານນີ້. ແຕ່ວ່າຫາກໃບມອບອຳນາດທີ່ເຮົາຈະໂຫຼດເອົາອອກມາເຮັດໃບມອບ ໃບອັນນ່າ ເອົາເຂົ້າລະບົບຫັ້ນ ບໍ່ແມ່ນໂຕນີ້. ອັນນີ້ຄືໂຕນີ້ເປັນຕົວຢ່າງຊື່ໆເນາະ ແຕ່ວ່າເນື້ອຫາມັນກະຊິນ້ອຍກວ່ານີ້ເດີ. ດຽວ ອັນນີ້ມັນຈະເປັນປະມານນີ້ ຄືໃຫ້ຖ່າຍຮູບແບບນີ້ ເອກະສານທີ່ເຮົາຂຽນແລ້ວນະ ໃຫ້ຖ່າຍແບບນີ້ເນາະ ມີແຕ່ເອກະສານລ້ວນໆເນາະ ອັນທີໜຶ່ງ. ອັນທີສອງມາກໍຈະເປັນ ເນຍ ເຫັນບໍ່ ໂຕທີສອງມາ ວ່າຮູບຖ່າຍຜູ້ມອບອຳນາດຄູ່ກັບໃບມອບອຳນາດເນາະ. ເຮົາຈັບເອກະສານທີ່ເຮົາຂຽນແລ້ວຫັ້ນນະເນາະ ຂຶ້ນມາ ຖ່າຍເອົາຮູບເຄິ່ງໂຕເນາະ ບໍ່ໃຫ້ບັງຄາງເນາະ ຖ່າຍແຈ້ງໆເລີຍ. ເຮົາກໍຄລິກເຂົ້າໄປເບິ່ງຕົວຢ່າງ ນີ້ກໍເປັນປະມານນີ້ເນາະ ທຸກຄົນເບິ່ງຕົວຢ່າງໃຫ້ລະອຽດ ແລ້ວຖ່າຍໃຫ້ຈະແຈ້ງ. ໂອເຄ ໄປຕົວທີສາມບາດນີ້ເນາະ. ຕົວທີສາມກະບັດໜັງສືເດີນທາງ ຫຼື ສຳມະໂນຄົວເນາະ. ສຳລັບໃຜທີ່ມີສຳມະໂນຄົວກະເອົາສຳມະໂນຄົວມາຈັບແນບໃສ່ເອກະສານ ບໍ່ຕ້ອງແນບໃສ່ເນາະ ເພາະພື້ນທີ່ມັນຊິບັງກັບຕົວເອກະສານ. ຈັບອອກມາຮຽງຂ້າງໄວ້ກໍໄດ້ເນາະ ມາຮຽງຂ້າງໄວ້ແລ້ວໃຫ້ຄົນຜູ້ໃດຜູ້ໜຶ່ງຖ່າຍຮູບໃຫ້ແຈ້ງໆ. ຄລິກເຂົ້າໄປເບິ່ງຕົວຢ່າງກັນເລີຍເນາະ ຄລິກເຂົ້າໄປເບິ່ງຕົວຢ່າງເລີຍ. ຈະເປັນແບບນີ້. ຖ້າຫາກເປັນສຳມະໂນຄົວຫັ້ນລະແມ່ນເອົາໄວ້ທາງຂ້າງ ເອົາໄວ້ທາງຂ້າງເນາະ ບໍ່ໄດ້ຈັບ. ໂຕນີ້ບໍ່ແມ່ນເອກະສານກັບເຮົາ. ໂຕນີ້ກໍຄືວ່າເອົາເຮັດເບິ່ງຕາມຕົວຢ່າງນີ້ລະ. ຖ້າເປັນບັດປະຈຳໂຕກໍເອົາຫາພື້ນທີ່ວ່າງ ແລ້ວກໍເອົາແນບໃສ່. ອາດຈະເປັນມຸມໃດມຸມໜຶ່ງຂອງເອກະສານເນາະ ກໍຄືວ່ານີ້ແຫຼະ ເອົາໃສ່ແບບນີ້ເລີຍກໍໄດ້ ເນຍ ຖືກຕ້ອງແລ້ວເນາະ. ບໍ່ຊັ້ນກໍຖ້າເປັນພາສປອດອາດຈະບໍ່ເບິດພື້ນທີ່ ກໍສາມາດເອົາມາວາງໄວ້ທາງຂ້າງຂອງອັນນ່າເອກະສານໄດ້ເລີຍເນາະ ຫຼືວ່າເອົາໄວ້ທາງລຸ່ມຂອງເອກະສານນີ້ກໍໄດ້ເນາະ ແລ້ວກໍຖ່າຍຮູບໃຫ້ມັນເຕັມທັງໃບມອບອຳນາດ ແລ້ວກໍພາສປອດເນາະ ຫຼືວ່າສຳມະໂນຄືກັນ ເອົາຮຽງຂ້າງກັບເອກະສານກໍໄດ້ເນາະ. ຈັດງາມໆໃຫ້ເໝາະສົມເນາະ. ຫຼັງຈາກນັ້ນເຮົາກໍເອົາເຂົ້າມານີ້ເນາະ ຫຼັງຈາກນັ້ນເຮົາກໍແນບໄຟລ໌ ຊິຄລິກເຂົ້າໄປ ເຮົາກໍຈະແນບໄຟລ໌ ແລ້ວກໍອັນນ່າ ແລ້ວກໍເຂົ້າມາຕົວທີ່ວ່າເລືອກໄຟລ໌ ເນຍ ເລືອກໄຟລ໌ ຄລິກໃສ່ເລີຍ ເລືອກໄຟລ໌ຊິ ມັນກໍຈະໃຫ້ເຮົາໄປເລືອກເອົາຮູບຢູ່ໃນ ສົມມຸດເນາະ ໃຫ້ເຮົາໄປເລືອກເອົາຮູບຢູ່ໃນແກລເລີຣີຂອງເຮົານັ້ນແຫຼະເນາະ. ເຂົ້າໄປມັນກໍຈະຢູ່ໃນໄຟລ໌ຮູບຂອງເຮົານີ້ ສົມມຸດວ່າຫັ້ນນະເນາະ. ແຕ່ອັນນີ້ບໍ່ໄປເຖິງຂັ້ນນັ້ນເນາະ ເພາະວ່າຂ້າພະເຈົ້າເຮັດເປັນຕົວຢ່າງໃຫ້ຊື່ ບໍ່ໄດ້ ຂ້າພະເຈົ້າເຮັດແລ້ວແລ້ວ ແຕ່ວ່າເຮັດຄລິບນີ້ເພື່ອມາໃຫ້ເບິ່ງເປັນຕົວຢ່າງເນາະ. ແລ້ວອ່ານລາຍລະອຽດ ແລ້ວກໍຄລິກເບິ່ງຕົວຢ່າງແຕ່ລະອັນນ່າ ລິງແດງໆນີ້ເນາະ ແຕ່ລະອັນແຕ່ລະຂໍ້ ບໍ່ແນ່ໃຈວ່າເພິ່ນຊິໃຫ້ຈັບແບບໃດອີ່ຫຍັງຈັ່ງໃດ ລະເຂົ້າໄປເບິ່ງຕົວຢ່າງສາກ່ອນເນາະ. ໂອເຄເນາະ ດາວໂຫຼດແບບຟອມໃບມອບອຳນາດປີນີ້ ຄລິກທີ່ນີ້ເນາະ. ເນຍ ເຮົາກໍດາວໂຫຼດເອົາເລີຍເດີ ຢູ່ໃນນີ້ ໂຕນີ້ເລີຍ ຄລິກເຂົ້າໄປເລີຍ. ແລ້ວກໍຄລິກຄຳວ່າດາວໂຫຼດເນາະ ດາວໂຫຼດກ່ອນ. ໂອເຄ ເນຍ ມັນຈະເປັນ PDF ຂຶ້ນມາ ເຮົາກໍເປີດຂຶ້ນມາເລີຍ ເນຍ Open File ເນາະ ເປີດຂຶ້ນມາເລີຍ. ດຽວນີ້ກຳລັງໂຫຼດຢູ່ ກໍຈະມາໂຕນີ້ ນີ້ ເຫັນບໍ່ ເຮົາດຶງຮູດລົງມາໜ້າຈໍຂອງເຮົາ ມັນເນັດຜູ້ໃດຊ້າກໍອາດຈະຊ້າແດ່ໜ້ອຍໜຶ່ງນັ້ນແຫຼະເນາະ. ອະໄລເນຍ ມາເສັ້ນທາງ ໄປທີ່ແອັບ ເນຍ ຈະເປັນໜ້າຕາແບບນີ້ເນາະ. ເນາະ ແລ້ວກໍອາດຈະ ຖ້າຫາກວ່າເຮົາຕ້ອງ ບາງໂທລະສັບ ບາງຄົນກໍອາດຈະບໍ່ມີ PDF ເນາະ ເຮົາຂຽນ PDF ໂຫຼດແອັບ PDF ກ່ອນ ເພື່ອໃຫ້ມັນຮອງຮັບທີ່ຈະເປີດໄຟລ໌ໂຕນີ້ໄດ້ເນາະ ຫຼືວ່າຜູ້ໃດສາມາດເຂົ້າຄອມໄດ້ກໍໄປເປີດຢູ່ໃນຄອມພິວເຕີກໍໄດ້ ເພາະວ່າຄອມພິວເຕີເຮົາສ່ວນຫຼາຍຊິມີ PDF ຢູ່ແລ້ວໃນໂຕເນາະ. ດັ່ງນັ້ນແລ້ວ ໂຕນີ້ຖ້າຫາກວ່າເຮົາບໍ່ສະດວກໃນການໂຫຼດອອກມາ ເຮົາກໍແຄປໜ້າຈໍກໍໄດ້ເນາະ ແຄປໜ້າຈໍປຶບ ແຄປໜ້າຈໍແບບນີ້ ແລ້ວກໍສົ່ງເຂົ້າ WhatsApp ເຈົ້າຂອງ ແລ້ວກໍໄປຕັດສົ້ນເຈ້ຍ ຫົວຕີນເຈ້ຍແບບນີ້ ຈັດນັ້ນໃຫ້ມັນລະອຽດນະ ແລ້ວຫຼັງຈາກນັ້ນກໍສົ່ງໄປໃນ PDF ຂອງເຮົາ ແລ້ວກໍໄປປິ່ນອອກມາເນາະ ໄປໃຫ້ຮ້ານ ຫຼືວ່າໄປສົ່ງເຂົ້າ WhatsApp ທີ່ຮ້ານເອກະສານ ໃຫ້ເຂົາເຈົ້າປິ່ນອອກມາໃຫ້ເຮົາກໍໄດ້ ແລ້ວກໍຂຽນ ຂຽນແລ້ວຫຼັງຈາກນັ້ນກໍມາເຮັດຕາມຮູບຕົວຢ່າງທີ່ພາເຮັດ ພາເບິ່ງຢູ່ເບື້ອງຕົ້ນເມື່ອກີ້ນີ້ເນາະ. ສຳລັບຄລິບນີ້ກໍມີແຕ່ຈົບພຽງສ່ຳນີ້ກ່ອນເນາະ. ຖ້າຫາກມີຄຳຖາມທີ່ໃດທີ່ສົງໄສກໍສາມາດທັກຫາຄົນທີ່ສົ່ງລິງນີ້ໃຫ້ ສົ່ງຄລິບນີ້ໃຫ້ເບິ່ງເນາະ.